ເມືອງສຸຂຸມາ ເປີດບັ້ນສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ປະຈຳສົກປີ 2024-2025. ຕອນເຊົ້າວັນທີ 18 ມິຖຸນາ 2025 ນີ້ ຢູ່ທີ່ສູນສອບເສັງໂຮງຮຽນມັດທະຍົມສົມບູນສຸຂຸມາ ໄດ້ມີພິທີເປີດບັ້ນສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ສົກຮຽນປີ 2024-2025 ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງເຈົ້າເມືອງສຸຂຸມາ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງ, ທ່ານນາງ ຈຸມມາລີ ອອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານນາງ ທິບພະຈັນ ແກ້ວສະຫວັນ ຕາງໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ຜູ້ອຳນວຍການໂຮງຮຽນ, ຄະນະກຳມະການ, ຄະນະຮັບຜິດຊອບຂັ້ນສອບເສັງ, ຂັ້ນເມືອງ, ຂັ້ນແຂວງ, ແພດ, ໝໍ, ຕຳຫຼວດ ແລະ ພະນັກງານຄູອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດລາຍງານການກະກຽມຄວາມພ້ອມໃນການສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ສົກຮຽນປີ 2024-2025. ມາຮອດປັດຈຸບັນ ການກະກຽມການສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ແມ່ນມີຄວາມພ້ອມແລ້ວ 100%. ໃນທົ່ວເມືອງສຸຂຸມາແມ່ນມີສູນສອບເສັງໜຶ່ງແຫ່ງ ຄື ສູນສອບເສັງມັດທະຍົມສົມບູນສຸຂຸມາ ປະກອບມີເກົ້າໂຮງຮຽນເຂົ້າຮ່ວມການສອບເສັງ ຄື ມັດທະຍົມສົມບູນສຸຂຸມາ, ມັດທະຍົມສົມບູນບຸ່ງແກ້ວ, ມັດທະຍົມສົມບູນທ່າສາມປາງ, ມັດທະຍົມສົມບູນບ້ານໃໝ່ວັງໝາກແຊວ, ມັດທະຍົມສົມບູນອຸທຸມພອນ, ມັດທະຍົມສົມບູນໂນນສຳພັນ, ມັດທະຍົມສົມບູນນາຈານ, ມັດທະຍົມສົມບູນດອນໄຊ, ມັດທະຍົມສົມບູນໂນນຍາງ, ມີນັກຮຽນສອບເສັງທັງໝົດ 139 ຄົນ, ຍິງ 81 ຄົນ. ສຳລັບວິຊາສອບເສັງມີຫ້າວິຊາຄື ໜຶ່ງ ວິຊາພາສາລາວວັນນະຄະດີ, ສອງ ວິຊາວິທະຍາສາດສັງຄົມ, ສາມ ວິທະຍາສາດທຳມະຊາດ, ສີ່ ພາສາອັງກິດ, ຫ້າ ວິຊາຄະນິດສາດ. ແຕ່ລະສູນສອບເສັງແມ່ນປະກອບມີຄະນະປະທານປະຈຳສູນ ແລະ ກຳມະການຍາມຫ້ອງສອບເສັງ. ການສອບເສັງໃນຄັ້ງນີ້ແມ່ນເລີ່ມແຕ່ວັນທີ 18 ຫາວັນທີ 20 ມິຖຸນາ 2025 ຈຶ່ງຈະສຳເລັດ.